ສະບາຍດີພໍ່ແມ່ພີ່ນ້ອງເບິດສູ່ໝ່ອງສູ່ບ່ອນເດີ. ຫຼັງຈາກທີ່ເພິ່ນຈົກຂຶ້ນມາຈາກເຕົາແລ້ວ ເຮົາກໍຊິໄດ້ພາໄປເບິ່ງເພິ່ນຮ່າຍເຂົ້າກະສອບເນາະ ຊິຮ່າຍແບບໃດ ເຮົາກໍໄປເບິ່ງກັນເລີຍເນາະ. ສະບາຍດີເດີອ້າຍ ແລ້ວກໍບ່າວໄວ. ໂດຍ ສະບາຍດີ ສະບາຍດີ. ເອົາ ມາຫາທານເທົ່າກັນ. ມາເດີ ມາເດີພີ່ນ້ອງ. ຜູ້ໃດເປັນ FC ແຕ່ວ່າເອົາໃຫ້ເລີຍສອບ ຄົນລະສອບ. ຕອນນີ້ກຳລັງຮ່າຍກັນຢູ່ນີ້. ເພິ່ນກໍຊິໄດ້ເກັບເຂົ້າກະສອບເນາະ. ອ້າຍກໍຊິໄດ້ປານກັນເນາະ ກັນເມືອດັງໜຶ່ງເຂົ້າ ອັນນີ້ກ້າໄດ້ພີ່ນ້ອງ ສັງເກດດັງ ດັງແກ້ງໆເນາະ. ແກ້ງເລີຍ ໄມ້ຕິ້ວ ຕິ້ວໄມ້ໂທ ພີ່ນ້ອງ ຄືຊິວ່າໄມ້ຕິ້ວນີ້ມັນຄັກເນາະ. ສົ່ງອອກຂາຍປະເທດນອກ. ຂາຍສົ່ງຕາມຮ້ານຕາມຕົວເມືອງ. ແຕ່ເຮົານີ້ຊິໄດ້ຂາຍແຕ່ນອກເຮືອນ ຂາຍຊື້ຂະໜົມບໍ່ຮູ້. ແຂງພີ່ນ້ອງ ຖ່ານ ໂອ້. ຖ່ານມັນໄດ້ເກຣດ. ລົງໄວ້ເພື່ອວ່າ ເອົາໄວ້ເພື່ອວ່າຍາມດຳນາຝົນຕົກຊິລຳບາກເນາະ ຖ້າເຮົາບໍ່ມີຖ່ານ ຫາຟືນກໍຍາກ. ເພາະມັນນ້ຳເນາະ ດັງຍາກ. ກໍຕ້ອງເອົາເອງດັງເອງ. ເສດຖະກິດພໍພຽງບໍ່? ບໍ່ໄດ້ໃຊ້ແກັສແບບ ກໍຍັງບໍ່ພໍປານໃດ ເພາະວ່າບາງເທື່ອກໍບໍ່ພໍດັງພີ່ນ້ອງເອີຍ ບາງເທື່ອກໍໄດ້ຫາເກັບຟືນມາດັງ ເພາະວ່າເກັບຖ່ານນຳບໍ່ທັນເນາະ. ມື້ນີ້ເຂົາເຈົ້າໃສ່ແກັສກັນຫຼາຍ ທາງນີ້ຍັງບໍ່ໄດ້ໃສ່ແກັສ ມາໃສ່ຖ່ານ. ເພາະວ່າແຕ່ລະມື້ເຮົາຕ້ອງໄປຫາກົບຫາຂຽດມາໄວ້ກິນເນາະ. ບ້ານໆເຮົາ ກໍໄປຖ່ານແດ່ ຍາມມື້ແລງກໍໄປຫາເລາະງົວເລາະຄວາຍເຂົ້າຄອກ. ໄປເບິ່ງໃກ້ໆເນາະ ວ່າເອົາເຂົ້າກະສອບແບບໃດ. ຖ່ານມັນຄັກປານໃດ. ຂໍແຄ່ຖົງນ້ອຍ ຍັງໄດ້ຫຼາຍ. ແບ່ງພີ່ແບ່ງນ້ອງໃສ່ນຳເພິ່ນ ໄດ້ເປັນຫຍັງ ແບ່ງໃຫ້ເພິ່ນນຳເນາະ. ນີ້ເລີຍພີ່ນ້ອງ ຈັບໃຫ້ເບິ່ງໂຕນີ້ ຄັກຂະໜາດ ຄັກໆໆ ອັນນີ້ແມ່ນໄມ້ເປື່ອຍແມ່ນບໍ່ລຸງ? ໄມ້ອັນນະ ໄມ້ຫຍັງເນາະ? ໄມ້ຮັງ ໄມ້ຮັງ. ໄມ້ຮັງກໍກ້າຄັກເນາະ. ກ້າຄັກອີ່ຫຼີ. ໄມ້ຮັງ ແມ່ນບໍ່? ໄມ້ເປື່ອຍ ເປື່ອຍ ເປື່ອຍ ຕາຍ. ພີ່ນ້ອງວ່າຫຍັງເນາະ ເປື່ອຍຫຼືໄມ້ຮັງ ໄມ້ເປື່ອຍເນາະ. ສະຫຼຸບແລ້ວໄມ້ເປື່ອຍງາມດີຖ່ານ. ຕອນນີ້ກໍໄດ້ຖ່າຍຖ່ານ ນັ່ງຕາກແດດຖ່າຍ. ເພາະວ່າບໍ່ມີຮົ່ມເນາະ ເຮົາກໍຕ້ອງອົດເອົາເນາະ. ຮົ່ມມາພາກັນທາງກິນເບິດບໍ່? ສະຫຼາດ. ກັນຕາກແດດ. ເຕັມໄປແລ້ວສອບໜຶ່ງ. ບໍ່ບ່ອນເອົາຟືນເຂົ້າເນາະ ພວກຫຼາຍກໍບໍ່ໄດ້ ຊີວິດແທນ. ຢູ່ເຮັດແບບລູກທຸ່ງລູກທຸ່ງ. ອາຊີບລູກຊາວນາມັນກໍຕ້ອງແບບນີ້ ຕາກແດດ ຢູ່ກັບດິນກິນກັບຊາຍ. ເອົາຮ່າຍຖ່ານແລ້ວກໍຊິໄດ້ເອົາຟືນລົງເນາະ ເອົາຟືນລົງກ່ອນ. ກໍຊິໄດ້ພາພີ່ນ້ອງເບິ່ງອີກເນາະ ວ່າເອົາຟືນລົງເຕົານີ້ຈັດລຽງແບບໃດເນາະ. ວ່າລົງເຕົານີ້ຕ້ອງໃຊ້ສອງຄົນພໍດີເນາະ ຜູ້ໜຶ່ງກໍຢືນ ຜູ້ໜຶ່ງກໍຢູ່ໃນກົ້ນເຕົາເນາະ. ເຈົ້າຂອງໄມ້ກໍຢາກອອກມາຫຍັງບໍ່ນະ. ເອົານັ້ນໄປຕັດອ້ອຍບໍ່? ຍັງ ມາຖາມຢູ່ມື້ວານນີ້ ຈະອອກມາ. ເອີ ເອົາເປັນວ່າເຮົາກໍບໍລິການເຮົາກ່ອນເລີຍ. ໄວ້ໃນເຮືອນຫັ້ນແຫຼະ ເຮົາໄປບໍລິການຮອດເຮືອນບໍ່ໄດ້ ເພາະເພິ່ນໃຫ້ປະໄວ້ຢູ່ຫັ້ນ. ດຽວຊິມາເອົາເອງ ຍາມຢາກໃຊ້. ຍາມເພິ່ນບໍ່ຢູ່ ບໍ່ມີຜູ້ເບິ່ງໃຫ້ເພິ່ນ. ເອີ ລາວກໍໄປກ່ຽວເຂົ້ານຳກັນເນາະ. ໄປກ່ຽວເຂົ້າ. ລາວ 4-5,000 ເນາະ. ໄດ້ມາຊື້ຂະໜົມໃຫ້ລູກເນາະ. ປະມານ 3,000 ປາຍເອງ. ເອີ ຊື້ລົດຖີບເອົາລົດໄຖໄປຊື້ບໍ່? ບໍ່. ຊື້ມາແຕ່ປາຄອງ. ມາເລີຍ. ໂອ້ ຊື້ມາແຕ່ທາງຂວາ ຂວາ ເນາະ. ເພິ່ນໄປຫາກ່ຽວເຂົ້າກໍໄດ້ລົດຖີບຄັນລູກຄັນໜຶ່ງເພິ່ນວ່າ. ບໍ່ໄດ້ຂີ່ໄປໂຮງຮຽນ. ນີ້ເຕັມແລ້ວບາດນີ້ ສອບສອງ ສອບແລ້ວ. ຖ່ານນີ້ກໍລຳບາກເດ້ເນາະ ອົດຫຼັບອົດນອນຄືກັນ. ຂຶ້ນກໍມາຢູ່ມາຈອບເຕົາເນາະ ເຮົາບໍ່ມາຈອບມັນກະເຕົາແຕກ. ເຕົາແຕກເຕົາຮູກໍບໍ່ເຫັນເນາະ. ແຕກເຕົາຮູ. ເຮົາກໍຈອບດູໆ ສ່ອງເບິ່ງບ່ອຍ ເພື່ອນກໍຕ້ອງຈອບເລື້ອຍ. ນີ້ມັນເປື່ອຍ ເປັນຖ່ານສຸດເລີຍ. ເປັນຖ່ານສຸດລຳ ບໍ່ມີແບບເປັນເພິ່ນເນາະ ກໍຖືວ່າໄໝ້ ມັນກະຈົບກະງາມເນາະຖ່ານ. ຖ້າວ່າພີ່ນ້ອງມີວິທີໃດທີ່ວ່າເຮັດໃຫ້ຖ່ານງາມກວ່ານີ້ ກໍເມັ້ນມາບອກເດີພີ່ນ້ອງ. ວິທີທີ່ວ່າບໍ່ເຮັດໃຫ້ ທີ່ວ່າເຕົາມັນແຕກ ແລ້ວກະເອົາຫຍັງມາໂອດທີ່ວ່າໃຫ້ມັນບໍ່ແຕກເນາະ ເມັ້ນມາບອກແດ່. ວ່າຍັງເຮັດບໍ່ທັນເປັນປານໃດເນາະ. ພໍ່ນ້ອງວິວ່າກໍຍັງເຮັດສ່ຽງຢູ່ວ່າ ຊິເປີດອອກມາງາມ ຫຼືຊິເປັນຂີ້ເຖົ້າ. ກະໃຜມີວິທີທີ່ດີກວ່ານີ້ກໍ ແນະນຳມາແດ່ເດີພີ່ນ້ອງ ແນະນຳພໍ່ນ້ອງວິນີ້ເດີ. ຕອນນີ້ກໍໄດ້ 12 ສອບແລ້ວເນາະ. ພໍ່ນ້ອງວິກັບອ້າຍກໍຫາຍ ກຳລັງໃກ້ຊິແລ້ວແຫຼະ. ປະມານ 15 ສອບ ຫາຍແລ້ວ ຍັງບໍ່ທັນໄດ້ ກຳລັງຫາຍຢູ່. ຕອນນີ້ກໍສອງຄົນກໍໄດ້ຕາກແດດເຖິງເຕີບ. ຍ່ອຍພຸ້ນບໍ່? ເຕົາກໍເອົາຂີ້ຝຸ່ນອອກຮຽບຮ້ອຍແລ້ວ ຕິດຕາມບາດລົງອີກເດີພີ່ນ້ອງ. ໄປແລ້ວກໍເຊເອົາລົງເນາະ. ໄດ້ຖ່ານແລ້ວກໍຍັງຊີ້ນໝູ ຊີ້ນໝູມາປີ້ງ ຖ່ານກັນຄັກເລີຍນີ້ເນາະ. ເນື້ອຍ່າງບໍ່? ເອີ. ຫາເງິນໄດ້ກໍແມ່ເນາະ. ສ່ວນໃຫຍ່ເຮັດກິນຢູ່ເຮືອນ. ເອີ ງາມ ຍ່າງຄັກແລ້ວ. ໂອ້ຍ ເຕັມເລີຍນີ້ ໄວເຕີບ. ມືສອຍ ໄມ້ຈິກນີ້ ມັນແຂງເນາະ. ມືສອຍ ມືອັນນີ້ ລຳບາກເລີຍ ຖ່ານ. ເອີ ຊິໄດ້ຖ່ານ. ກວ່າຊິໄດ້ມັນຂຶ້ນມາ ຄັນຈົນມືໂພງຕັດຟືນກັນເນາະ. ຖ່ານມັນກໍມີແຕ່ງາມໆເລີຍ. ຕອນນີ້ກໍ ຄົບ 15 ສອບແລ້ວ ໃກ້ຊິແລ້ວແລ້ວເນາະ ຍັງອີກບໍ່ຫຼາຍກໍແລ້ວ. ກໍຝາກເປັນກຳລັງໃຈ ແຮງເຊຍແຮງໃຈໃຫ້ແດ່ເດີ ກົດ Subscribe ກົດກະດິ່ງໃຫ້ແດ່ເດີ ຕິງໆ ເປັນແຮງເຊຍແຮງໃຈໃຫ້ ເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ ສູ່ໝ່ອງສູ່ບ່ອນ ກໍລໍຊົມລໍຕິດຕາມເບິ່ງເນາະ. ຕໍ່ໄປເພິ່ນກໍຊິໄດ້ເອົາຟືນລົງເຕົາ ວ່າເພິ່ນຊິເອົາລົງແບບໃດ ວິທີໃດ. ບາຍບາຍ.